ກາບນະມັດສະການຄູບາອາຈານເນາະ. ມື້ນີ້ເປັນງານແຫ່ ແຫ່ຕົ້ນດອກໄມ້ ເຊິ່ງສາມະເນນເອງກໍໄດ້ມາແຫ່ນຳເຂົາເຈົ້າເນາະ. ກໍຫຼາຍຄົນເຕີບ ພາກັນມາ ອັນນັ້ນ ແຫ່ດອກໄມ້ວ່າຊັ້ນເນາະ. ງານບຸນສົງການ ສິນບຸນສົງການກໍຊິສິ້ນສຸດລົງສ່ຳນີ້ເນາະ ເພາະວ່າສາມະເນນເອງກໍໄດ້ເຂົ້າມາຮ່ວມໃນງານແຫ່ຕົ້ນດອກໄມ້ ຖືວ່າມື້ນີ້ກໍເປັນມື້ສຳຄັນຂຶ້ນ ແຕ່ວ່າໄດ້ມາແຫ່ຕົ້ນດອກໄມ້ນຳເຂົາເຈົ້າ ເຂົາເຈົ້າພາກັນແຫ່ມາເນາະ. ນີ້ ເຂົາເຈົ້າພາກັນມາແຫ່ອ້ອມວັດ ອ້ອມວັດແລ້ວກໍຈະໄດ້ຮັບພອນ ຮັບພອນຢາດນ້ຳເນາະ. ພາກັນແຫ່ ບໍ່ວ່າໜຸ່ມວ່ານ້ອຍເນາະ ພາກັນແຫ່. ຕີເດີກອງນະ. ຕໍ່ໄປຫຼັງຈາກເຮົາແຫ່ຕົ້ນດອກໄມ້ແລ້ວ ກໍຈະໄດ້ມີການຮັບພອນຢາດນ້ຳເນາະ. ຮັບພອນຢາດນ້ຳແລ້ວ ເຮົາກໍຈະໄດ້ແຫ່ ວຽນທຽນ ມາແລ້ວ ມາແລ້ວ ໄວ້ຫັ້ນ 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 ກັບມາ ກັບມາ. ເຊົາ ເຊົາ ເຊົາ.